ເຈົ້າເຄີຍຮູ້ສຶກບໍ່? ຍິ່ງເຮົາພະຍາຍາມສ້າງໂຕ, ຍິ່ງພະຍາຍາມຍົກລະດັບຊີວິດຂຶ້ນ, ເຮົາຄືຍິ່ງຮູ້ສຶກໜັກ. ມັນບໍ່ແມ່ນຍ້ອນເປົ້າໝາຍເຮົາມັນໃຫຍ່ເກີນໄປດອກ, ແຕ່ມັນຍ້ອນເຮົາກຳລັງແບກທຸກເລື່ອງ. ບາງເລື່ອງທີ່ບໍ່ກ່ຽວກັບອະນາຄົດເຮົາເລີຍ, ເຮົາກໍເກັບເອົາມາຄິດ, ເກັບມາແຄ ແລ້ວກໍປ່ອຍໃຫ້ມັນດຶງພະລັງງານຂອງເຮົາໄປວັນໆ. ໂລກໃບນີ້ມັນມີສອງເລື່ອງ, ເລື່ອງທີ່ເຮົາຄວບຄຸມໄດ້ ກັບເລື່ອງທີ່ເຮົາຄວບຄຸມບໍ່ໄດ້. ປາກຂອງຄົນອື່ນ, ຄວາມຄິດຂອງຄົນອື່ນ, ອະດີດທີ່ຜ່ານມາແລ້ວ ຫຼື ສິ່ງທີ່ມັນຍັງບໍ່ທັນເກີດ. ພວກນີ້ຄືສິ່ງທີ່ເຮົາປ່ຽນແປງມັນບໍ່ໄດ້. ຕໍ່ໃຫ້ເຈົ້ານັ່ງຄຽດ, ນັ່ງຄິດຈົນເຈັບຕາ, ເຈັບສະໝອງ, ຜົນລັບມັນກໍຄືເກົ່າ. ຄົນສ້າງໂຕແທ້ໆ ເຂົາບໍ່ໄດ້ເກັ່ງເພາະແບກທຸກຢ່າງ, ແຕ່ເຂົາເກັ່ງເພາະເຂົາຮູ້ວ່າສິ່ງໃດຄວນປ່ອຍມື. ການປ່ອຍວາງມັນບໍ່ແມ່ນການຍອມແພ້, ແຕ່ມັນຄືການເຄຍພື້ນທີ່ໃນສະໝອງ ເພື່ອເອົາພະລັງງານທັງໝົດມາໂຟກັສໃນສິ່ງທີ່ເຮົາເຮັດໄດ້ໃນມື້ນີ້. ປ່ອຍຄຳເວົ້າຄົນອື່ນໃຫ້ຜ່ານໄປ, ປ່ອຍຄວາມຜິດພາດໃນອະດີດໃຫ້ເປັນບົດຮຽນ, ແລ້ວຫັນມາເບິ່ງແຍງສຸຂະພາບ, ໂຟກັສເປົ້າໝາຍ ແລະ ຮັກສາຄົນທີ່ຢູ່ຂ້າງໆເຮົາ, ມັນມີປະໂຫຍດກວ່າຫຼາຍ. ເຮັດໃຫ້ມັນງຽບ, ເຄຍໃຈໃຫ້ໂລ່ງ, ແລ້ວປ່ອຍໃຫ້ຜົນລັບມັນເຮັດໜ້າທີ່ຂອງມັນເອງ. ຖ້າມື້ນີ້ພ້ອມຊິປົດລັອກຕົວເອງ, ຢຸດແບກເລື່ອງໄຮ້ສາລະ, ແລ້ວມາສ້າງໂຕໃນສັງຄົມທີ່ໂຟກັສແຕ່ພະລັງງານບວກ, ທັກແຊັດມາລົມກັນ, ມາປ່ຽນຊີວິດໄປນຳກັນແບບບໍ່ມີສຽງລົບກວນ. ຈັດໄປ.